ສະບາຍດີ FC ຍາມເຊົ້າໆນີ້ເນາະ ເວົ້າເລື່ອງສະຖານີອອນລາຍພີ່ນ້ອງເຮົາ. ໂອ້ຍ ເຮົາກະເສຍເງິນເສຍຄຳຫຼາຍເລື່ອງສະຖານີອອນລາຍເນາະ ແຕ່ວ່າໄດ້ວຽກຍ້ອນສະຖານີໂທລະສັບມືຖືມັນວ່ອງມັນໄວເນາະພີ່ນ້ອງເຮົາ. ບາງຄົນກໍຂາຍເຄື່ອງຈອກນອກຈຳນຳ ເຮົາຍ້ອນບໍ່ຮູ້ພາສາກັນ ຄຳຄິດຄຳເຫັນຂອງເວົ້າຂອງບໍລິສັດ. ບາງຄົນວ່າແອັບໂພນ ແອັບໂພນ ທີ່ຈິງເສື້ອຜ້າມັນຊື່ໆ ເຂົາບໍ່ໄດ້ເວົ້າອັນນັ້ນ ເວົ້າເລື່ອງອັນນັ້ນມືຖືແອັບໂພນວ່າ ແອັບໂພນ ບໍ່ຈັກວ່າ MP3 ກໍມີພາສາ ສົ່ງອັນນະຊອງອະນຸສິດ ສົ່ງໄປແລ້ວ ເຮົາບໍ່ໄດ້ເອົາມາ ພາກມັນນຳລົດເມມາ ກໍຕ້ອງໄດ້ເອົາແຫຼະພີ່ນ້ອງເຮົາ ເສຍເງິນສີ່ຫ້າແສນບາງເທື່ອ. ບາງເທື່ອເປັນເຄື່ອງບໍລິສັດສັດລ້ຽງບໍ ເປັນຢາກັນບໍ ພະຍາດນັ້ນພະຍາດນີ້ ຊື້ມາກໍໃຊ້ບໍ່ໄດ້ ບາງເທື່ອກໍຍັງຄືເກົ່າ ຊື້ໝູ່